ມື້ນີ້ຂຸດອັນຮາກຫຍ້າ ຕົ້ນດູທົ່ງພີ່ນ້ອງເອີຍ ຕົ້ນດູທົ່ງ. ນີ້ເດ້ ໃບມັນກໍໄດ້ ນີ້ຄືໃບດູເຮົານີ້ແຫຼະ ໃບນ້ອຍເດ້ພີ່ນ້ອງເອີຍ. ຢາກຄືຕົ້ນປໍໄຮ່ ອັນປໍເຕົ່າໄຮ່ນີ້ເດ້ ຊິເປັນຫົວແບບນີ້ເດ້ນີ້ ເປັນຫົວເລິກ. ເຮັດໄດ້ບັກຂີ້ຫີນແຮ່ນີ້ ປາດໂທ້. ນີ້ໃບມັນກໍໄດ້ ນີ້ໃບ ດອກມັນນີ້ ດູທົ່ງ ທີ່ຢູ່ກາງທົ່ງເດີພີ່ນ້ອງເດີ ກາງທົ່ງກາງທາງ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີ ດູທົ່ງນີ້ ບຳລຸງເຫື່ອແຮງເຮົາ ບຳລຸງຮ່າງກາຍ ຢາດີທ້ອງ ທ້ອງຫຍື່ງທ້ອງສຽບກໍດີ. ແຕ່ຈຸດສຳຄັນລະຢາ ເອົາໄປປະກອບຮາກຢາ ໄປປະກອບຢາບອງເຫຼົ້າ ຜູ້ໃດກິນເຫຼົ້າໄດ້ ຜູ້ໃດກິນເຫຼົ້າບໍ່ໄດ້ກໍຕົ້ມກິນ ຢາບຳລຸງຮ່າງກາຍ ບຳລຸງກາງຫຼັງ ໄດ້ດີທີ່ສຸດເດີພີ່ນ້ອງເດີ. ດູທົ່ງນີ້ ໂອ້ຍ ຫາຍາກ ຫາຍາກ ນີ້ ກາງທົ່ງກາງທາງ ເດ້.